ທຸກຄົນ ສາວນ້ອຍຊິພາມາເບິ່ງເພິ່ນດຳໄຮ່ດຳນາເນາະ. ອັນນີ້ນາຕົງຂ້າມຂ້າງໆເນາະ ແຕ່ວ່າເພິ່ນໂປມນ້ຳດຳ ເພິ່ນດຳໃກ້ຊິແລ້ວແລ້ວທຸກຄົນ. ດຽວສາວນ້ອຍຊິພາມາເບິ່ງເດີທຸກຄົນ. ແຕ່ສາວນ້ອຍກຳລັງໄດ້ຕະກ້າມື້ນີ້ພີ່ນ້ອງ ແຕ່ຂອງເພິ່ນດຳຊິແລ້ວລະ. ປີນີ້ກະແຫ້ງແລ້ງຄັກພີ່ນ້ອງເອີຍ. ດຽວສາວນ້ອຍຊິພາມາເບິ່ງເດີ. ອັນນີ້ນາຂອງເພິ່ນ ນາຂ້າງໆເພິ່ນດຳໄປທຸກຄົນ ເບິ່ງນະ. ໝາຂ້ອຍກໍມານຳ ນີ້ ພາກັນມານຳ ມາຖ່າຍຄລິບ. ອັນນີ້ເພິ່ນດຳໃກ້ຊິແລ້ວລະພີ່ນ້ອງ ເຫຼືອແຄ່ຊ່ຳນີ້ ທີ່ເຫັນເນາະ ເຫຼືອຊ່ຳນີ້ ເພິ່ນໂປມນ້ຳມາດຳ ນີ້. ພຸ້ນຄື ອັນນັ້ນກໍຄືເຂົ້າເພິ່ນດຳ ຕົ້ນເຂົ້າເພິ່ນດຳ ໄດ້ຫຼາຍໄຮ່ລະພີ່ນ້ອງ. ພຸ້ນ ຂຽວງາມອຸ້ມທຸ່ມເລີຍພີ່ນ້ອງເອີຍ. ພຸ້ນ ສ່ວນສາວນ້ອຍນີ້ ຄືຊິບໍ່ໄດ້ດຳງ່າຍດອກທຸກຄົນ ນາສາວນ້ອຍ ເພາະວ່າກຳລັງໄດ້ຕະກ້າມື້ນີ້ເນາະທຸກຄົນເນາະ. ແຕ່ວ່າຂອງຄົນອື່ນພຸ້ນ ຢູ່ຂ້າງໃຕ້ເພິ່ນພຸ້ນ. ຟັງສຽງພີ່ນ້ອງ ສຽງຂຽດຈີນາຮ້ອງ ສຽງກົບ ສຽງຂຽດ. ໝາຂ້ອຍກໍ ໂອ້ຍ ລົງຫຼິ້ນນ້ຳພີ່ນ້ອງພຸ້ນ. ໝາລົງຫຼິ້ນນ້ຳຫັ້ນແຫຼະ. ນີ້ສາວນ້ອຍຊິພາຍ່າງເນາະ ເພິ່ນບົ່ມເອົາ ໂປມນ້ຳເພິ່ນມາບົ່ມ ບົ່ມນ້ຳໃສ່ໄຮ່ນາໄວ້ໃຫ້ມັນອ່ອນ ດຽວເພິ່ນຊິໄຖຄາດມື້ອື່ນດຳນີ້. ທາງຂ້າງໃຕ້ທົ່ງໃຕ້ເພິ່ນກໍດຳໃກ້ຊິແລ້ວແລ້ວທຸກຄົນພຸ້ນ. ໂອ້ ຂຽວ ເຂົ້າເພິ່ນເລີ່ມຂຽວພຸ້ນນະ. ແຕ່ນາສາວນ້ອຍບໍ່ທັນໄດ້ດຳງ່າຍດອກພີ່ນ້ອງເອີຍ ກຳລັງໄດ້ຕະກ້າເນາະພີ່ນ້ອງເນາະ. ກະເສດຕະກອນຊາວນາເຮົາປີນີ້ກະຄືຝົນຟ້າກະແຫ້ງແລ້ງຄັກພີ່ນ້ອງເອີຍ. ຄືມື້ນີ້ຕິຝົນບໍ່ຕົກເລີຍພີ່ນ້ອງ ເພິ່ນວ່າພາຍຸຊິເຂົ້າຮອດວັນທີ 6 ແຕ່ວ່າຟ້າຝົນກະບໍ່ມີເລີຍມື້ນີ້ພີ່ນ້ອງເອີຍ. ແດດອອກ ແສງແດດແບບ ຟ້າແຈ້ງຈ່າງປ່າງ ແບບບໍ່ມີ ຄືຊິບໍ່ມີຟ້າມີຝົນນີ້ນະ. ກໍມາລໍຖ້າລຸ້ນນຳກັນວ່າ ແຕ່ນີ້ຕໍ່ໄປຮອດວັນທີ 6 ຊິມີຝົນມາຫຼືບໍ່ເນາະທຸກຄົນເນາະ. ຕະກ້າເຮົາກໍແຫ້ງແລ້ງ ບໍ່ມີນ້ຳລະ ແຫ້ງໄປເບິດແລ້ວທຸກຄົນ. ນີ້ ອັນນີ້ສາວນ້ອຍພາມາຖ່າຍເບິ່ງຕົ້ນເຂົ້າໃນນາເພິ່ນເນາະພີ່ນ້ອງ. ດຽວຊິພາເຂົ້າໄປເບິ່ງໃກ້ໆເດີທຸກຄົນ. ນີ້ທຸກຄົນ ອັນນີ້ກໍຄືໄຮ່ນາທີ່ເພິ່ນດຳແລ້ວເນາະ ດຳຫ່າງປະມານຊ່ຳນີ້ແຫຼະທຸກຄົນ ເພາະວ່າອັນນີ້ເປັນນາດຳ ບໍ່ແມ່ນນາພາຍເນາະທຸກຄົນເນາະ. ນີ້ ດຳຫ່າງ ທາງບ້ານສາວນ້ອຍດຳຫ່າງ ບໍ່ໄດ້ດຳຖີ່ເດີທຸກຄົນ. ນີ້ ບັນຍາກາດຍາມເຢັນພີ່ນ້ອງ ທົ່ງໄຮ່ທົ່ງນາເພິ່ນດຳຫຼາຍໆເດີພີ່ນ້ອງ ເຂົ້າຂຽວ ງາມອຸ້ມທຸ່ມເລີຍ. ນ້ຳເອີຍ ນ້ຳ ຢ່າລົງ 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 ເຂົ້າລົງນ້ຳເພິ່ນເດ້ ເບິ່ງ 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 ມາແມ່ ມາແມ່ ເອົາ ເອົາ. ລ່າສຸດໝາຂ້ອຍລົງໄຮ່ນາເພິ່ນນະພີ່ນ້ອງເອີຍ ລົງໄປຢຽບໄຮ່ນາຢຽບເຂົ້າເພິ່ນນະ. ມາເດີ ມາເດີ ຢ່າໄປຢຽບເຂົ້າເພິ່ນເດີ. ກະຊິປະມານນີ້ທຸກຄົນ ເພິ່ນດຳໄຮ່ດຳນາແຫຼະເນາະ ວິຖີຊີວິດຊາວໄຮ່ຊາວນາເຮົາພີ່ນ້ອງ. ນີ້ສາວນ້ອຍກໍຊິພາມາເບິ່ງ ອຸ້ຍ ມົດຫຼາຍພີ່ນ້ອງ. ຄລິບນີ້ກໍຂໍຈົບພຽງສ່ຳນີ້ເດີທຸກຄົນເດີ. ຂອບໃຈທຸກການຮັບຊົມຄລິບວິດີໂອ.